ສະເພາະຈັກສະຫວັນນີ້ໝົດສອງໜ່ວຍສາມໜ່ວຍ ເປັນແນວເດີ. ແຕ່ວ່າປະຕູເຈົ້າບໍ່ໄດ້ບະບໍ່ ບໍ່ໄດ້ຂອບເຈົ້າຖິ່ນເຈົ້າທ່ານບໍ່? ເອົາ ມີຄູ່ໜຶ່ງໜ່ວຍໜຶ່ງເລີຍຈັກສະຫວັນ ເຈາະນີ້ນະ. ແມ່ນ ຄູ່ນີ້ກໍຕາຍ ຄູ່ນີ້ກໍຕາຍ. ຊື້ໃໝ່ອີກສາມໜ່ວຍ ບ້າວະ. ເບິດ 4 ລ້ານປາຍ ຊິວ່າຊື້ນີ້ ຂາດທຶນເລີຍຮອບນີ້. ໂອ້ ຕາຍແລ້ວບັດນີ້. ໂອ້ ຖືວ່າ ຊ່ວຍອີ່ຫຼີວ່າເຮັດເຮືອນປະຕູນີ້. ໂອ້ ປະຕູບໍ່ໄດ້ຂອບເຈົ້າຖິ່ນເຈົ້າທ່ານ ຊ່າງແຫຼ ເສຍທາງເຮົາບັດນີ້ ຊ່າງແຫຼຈົນເດີປາກ ແລ້ວ ແຕ່ຮ້ອນຊື່ໆ. ໄມ້ກໍຄືວ່າບໍ່ໄດ້ແຂງ ຊິແຂງຫຍັງໄດ້ໄມ້ນີ້ ໄມ້ກໍໄມ້ເນື້ອອ່ອນນີ້ເນາະ. ສະຫວ່ານເຈາະແລ້ວພັດຫັກບໍ່? ບໍ່ໄດ້ຫັກ ມັນຕາຍເລີຍ ຕາຍເລີຍ ຊົດເລີຍ ຊົດກໍຕາຍ ນຳໃຊ້ບໍ່ໄດ້ ໄປຊື້ມາຕົວໃໝ່. ເອົາຕົວໃໝ່ກໍຄືເກົ່າ ໄປຢືມຂອງໝູ່ອີກ ກໍຄືເກົ່າ ຄືເກົ່າ ແລ້ວກໍຂາດປຸດໆ ຕາຍໝົດເລີຍ. ໂອ້ ຕາຍ. ເອີຍ ຄັກປານຫຍັງບາດນີ້ ຂຶ້ນໂຄງຂຶ້ນຫ້າງຕ້ອງຍ່ອງຢູ່ນີ້ເນາະ. ໂຕ ຍິ້ມເປີຍໆ ບາດນີ້ປະຕູ ອາລົມດີເນາະ. ປະຕູ 7 ປີ ແມ່ຕູ້ 3 ປີ 3 ປີ 7 ປີ ມີເບິດເລີຍເນາະ. ສຳບາຍດີ ສຳບາຍດີ. ຍັງບໍ່ດີບໍ່? ຍັງບໍ່ແຂງແຮງປານໃດອ້າຍເອີຍ. ຍັງຢູ່ໜ້ອຍໜຶ່ງ ຍັງຢູ່. ຮຽບຮ້ອຍບາດນີ້ເນາະ. ໂອ້ ລຸ້ນໃສ່ບະລອງ ຫຼືວ່າໃສ່ນັອດຈັບເນາະ. ຄັກແລ້ວບາດນີ້ ດີໃຈນຳຫຼາຍໆເດີ. ເອົາ ພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີອີກຄັ້ງໜຶ່ງເດີພີ່ນ້ອງ. ສຳບາຍດີເບິດສູ່ຄູ່ສູ່ຄົນເນາະ. ໄດ້ຈັກມື້ແລ້ວອ້າຍ? ຫົກມື້ນີ້. ອໍ ໄດ້ໃສ່ເສັ້ນຜ້າຕັ້ງວົງກົບແລ້ວເນາະ. ມື້ນີ້ນີ້ແມ່ນຊິໄດ້ແລ່ນເສັ້ນຜ້າຢ່າງດຽວແມ່ນບໍ່? ແລ່ນເສັ້ນຜ້າຢ່າງດຽວເລີຍ. ຫຼັງນ້ອຍນີ້. ອັນນີ້ເພິ່ນເອີ້ນຊົງຫຍັງນີ້ເນາະ? ຊົງຈົວ ຊົງຫຍັງຫັ້ນບໍ່? ໂອ້ ແຕ່ວ່າມີແຊັກກັນຕົງບັນໄດທາງຂຶ້ນເນາະ. ລຸ້ນນີ້ນີ້ແບບຝົນບໍ່ຖືກບັນໄດເດ້ນີ້ເນາະ. ຄັກແລ້ວດຽວນີ້ ເພາະວ່າມັນມີແຊັກລົງມາພີ້ນຳເດ້ນີ້ພີ່ນ້ອງ. ຄັກໆໆ ເທົ່າໃດອັນຄວາມກວ້າງເພິ່ນນະ? 5 ຄູນ 7 5 ຄູນ 7 ບໍ່ອ້າຍ? ແປດ ທາງບັນໄດຂຶ້ນນີ້. ອໍ ແມັດໜຶ່ງແປດ ບໍ່? ຖືວ່າເລັ່ງໃຫ້ສຸດໆເລີຍເດ້ນີ້ເນາະ. ແມ່ນ ເລັ່ງເລີຍ. ມີຈັກຄົນຊ່າງຫັ້ນນະ? ສາມ ສາມຄົນ. ເອົາໃຜເຂົ້າມາເພີ່ມຜູ້ໜຶ່ງ? ພໍ່ລະນ້ອຍ. ອໍ ພໍ່ນ້ອງຫຼ້ານ້ອຍເພິ່ນນີ້. ແມ່ນ. ພັກທ່ຽງກິນເຂົ້າບໍ່ອັນນີ້ນະ? ແມ່ນ. ພັກເບຣກກ່ອນເນາະ. ຖືວ່າໄວເດ້ພີ່ນ້ອງເອີຍ ຜູ້ ຮຽບຮ້ອຍເນາະ. ນີ້ກໍຍັງດີຕົງທີ່ວ່າມີໄຟຕໍ່ມາຈາກເຮືອນນ້ອງຫຼ້ານ້ອຍເພິ່ນເນາະ. ຖາມເຈົ້າຂອງເຮືອນກ່ອນບາດນີ້ ເປັນຈັ່ງໃດ ເຫັນຮູບຮ່າງຂຶ້ນຈັ່ງຊີ້ແຫຼະ ຮະ ດີໃຈບໍ່? ດີໃຈ. ສຸດແລ້ວເນາະ. ສຸດຍອດ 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 ບໍ່ແມ່ນແນວນັ້ນ ສຸດຍອດມັນຕ້ອງຈັ່ງຊີ້ ເນາະ. ໄປສຸດຍອດເປັນຈັ່ງຊີ້ນີ້ ມີແຕ່ຫ້ອຍຫັກເລີໂລດແລ້ວນີ້. ໂດຍ. ມັນອອກຫວານໆເດ້ຕູ້ເອີຍນີ້ນະ. ໂດຍ. ຄຳເຮັດຈັ່ງຊີ້ ເຈົ້າເຮັດກັບເມຍເຈົ້າເດີ. ໂດຍ. ເຮັດໃສ່ດູ ເຮັດໃສ່ເມຍມຶງດູ. ນີ້ເດີວ່າ ນີ້ ເມຍນີ້. ໂດຍ. ເຮັດໃສ່ເມຍຈັ່ງຊີ້ເດີ. ໂອ້ຍ ນີ້ ສຸດຍອດ ມັນຕ້ອງຈັ່ງຊີ້ໂລດ. ໂດຍ. ຄັກແລ້ວ ໂດຍ ເນາະ. ຝົນຕົກຢູ່ບໍ່ທາງພີ້? ຕົກວານນີ້. ບໍ່ ເຊົ້າຊື່ວານນີ້. ແລງບໍ່ໄດ້ເຮັດເລີຍ. ຄັກຊັ້ນບາດນີ້ເນາະ. ບໍ່ 3 ໂມງ. ໄດ້ການ ໄດ້ການພີ່ນ້ອງເອີຍ. ຍົກມື້ໃດ ຍໍມື້ໃດອັນນີ້ນະ? ຍໍມື້ວັນພະຫັດ. ຍໍພະຫັດ. ແມ່ນ. 5 ຄູນ 7 ວ່າຊັ້ນ. ຫຼັງໃຫຍ່ຢູ່ເດ້ເນາະ ອຶ້ງຕຶ້ງຢູ່ເນາະ ເນາະ. ແມ່ນ. ປາດໂທ້ ໄດ້ການ ໄດ້ການແນວນີ້. ເດັກນ້ອຍບໍ່ໄດ້ໄປຮຽນບໍ່ມື້ນີ້? ວັນເສົານີ້. ອໍ ຍັງບໍ່ທັນພັກບໍ່ຢູ່ພີ້ນະ? ພັກແລ້ວ. ພັກແລ້ວເນາະ. ແລ້ວລະບໍ່ວຽກງານຢູ່ເຮືອນຢູ່ຊານນັ້ນ? ຍັງຈະນຳໄຮ່ນະ ນຳເຂົ້າໄຮ່ ໄຮ່ ຈ້າງຄືກັນບໍ່? ບໍ່ໄດ້ແລ້ວ. ຮະ? ນຳເອົາເອງ. ນຳເອົາເອງ. ຍາມນີ້ບັດໄປກໍຈັກທັນນຳຝົນນຳຟ້າແລ້ວ ເຫັນບໍ່? ຍາມນຳນີ້ໄປກໍຈັກທັນເວລານີ້ເດ້. ດຶບໃສ່ແດ່. ແມ່ນ. ຍາມເສຍຫຍ້າບໍ່ ປູກມັນບໍ່ ປູກກ້ວຍໄດ້. ໃຜກໍເຮັດ ເຮົາເຮັດໃຫ້ເຂົາມາ. ບໍ່? ອັນນີ້ໃຜກໍຈະໄປຊວນໃຜຊວນມັນ ຊິເອົາຜູ້ໃດອີກ? ໃຜກໍເລັ່ງເນາະ. ໃຜກໍເລັ່ງ. ເລັ່ງມືໃຜເລັ່ງມືມັນ ໃຜກໍຢາກແລ້ວວ່າຊັ້ນຊະເນາະ. ປະຕູເດ້ ບໍ່ໄດ້ອັນນັ້ນບໍ່? ບໍ່ໄດ້ໄປໄຮ່ບໍ່? ແລ້ວຮຽບຮ້ອຍແລ້ວລະຫວາ? ຍັງຢູ່. ຍັງແຕ່ຊັກໄຮ່. ແລ້ວກ່ອນ. ໂອ້ຍ ລູກຫຼ້າໄປຫຼິ້ນພຸ້ນໄປ. ພາກັນໄປຫຼິ້ນຢູ່ຮົ່ມພຸ້ນເດີ. ສຽງມັນງຳໆ ເພິ່ນຟັງບໍ່ຮູ້ເລື່ອງເດ້ເດີ. ພາກັນໄປຫຼິ້ນພຸ້ນເດີ ຢູ່ຮົ່ມພຸ້ນ ໄປຫຼິ້ນພຸ້ນ. ໂອເຄ ເອົາໄມ້ຕອກຂອກຕາກໍຖືວ່າພໍຮຽບຮ້ອຍແລ້ວເນາະ ອ້າຍເນາະ. ພໍເນາະ. ບົ້ງກົບໃສ່ຈັກບານຈັກບົ້ງອັນນີ້? ຫ້າ. ປ່ອງຢ້ຽມນີ້ຫ້າ. ປ່ອງຢ້ຽມຫ້າ. ປ່ອງໃຫຍ່ສອງ. ປ່ອງໃຫຍ່ສອງ. ຂັ້ນຈັກຫ້ອງອັນນີ້? ຫ້ອງໜຶ່ງ. ຂັ້ນຫ້ອງໜຶ່ງ ທີ່ເຫຼືອປ່ອຍໂລ່ງເລີຍຕິ. ດີຄືກັນ ມັນຈະໄດ້ກວ້າງເນາະຕູ້ເນາະ. ມັນຈັ່ງໄດ້ກວ້າງແດ່ໜ້ອຍໜຶ່ງ. ງາມແລະງາມ. ງາມບໍ່ນັ້ນນະ? ໂດຍ. ເອົາ ບັດນີ້ກໍຊິບໍ່ໄດ້ນອນກະຕູບນ້ອຍແລ້ວບັດນີ້. ໂດຍ. ເນາະ. ອັນນີ້ກໍດີໃຈແລ້ວ. ດີໃຈແລ້ວເນາະ. ໂດຍ. ດີໃຈຢ່າງແຮງ. ເຮົາກໍດີໃຈນຳຄືກັນເດີ. ໂດຍ. ອັນນີ້ກໍພີ່ນ້ອງເອີຍ ກໍຖືວ່າບຸນເນາະ. ໂດຍ. ບຸນເດ້ນີ້. ໂດຍ. ບາງຄົນເພິ່ນກໍທຸກຄືກັນ. ໂດຍ. ກໍຖ່າຍທຳຄືກັນ. ໂດຍ. ແຕ່ວ່າບໍ່ໄດ້ຮັບການຊ່ວຍເຫຼືອ. ໂດຍ. ຊ່ວຍເຫຼືອຢູ່ກໍນິດໆໜ້ອຍໆ ເປັນເຂົ້ານ້ຳຊຳປາໄປຈັ່ງຊີ້ນະ. ນີ້ກໍຖືວ່າບຸນລະ. ໂດຍ. ເນາະ. ໂດຍ. ທີ່ຜູ້ຫຼັກຜູ້ໃຫຍ່ເພິ່ນແນມເຫັນ. ໂດຍ. ຊົດຊ່ອຍພີ່ນ້ອງເອີຍ ກະຫຼາຍໆຊ່ອງທາງເນາະ ທີ່ເພິ່ນຊົດຊ່ອຍກັນເຂົ້າມາ. ບ່າວມາຣິໂອບໍ່ໄດ້ມາບໍ່? ຍັງ. ຍັງຢູ່. ໂດຍ. ບ່າວມາ ເມືອບ້ານ. ອໍ ບ່າວມາຣິໂອກັບບ້ານແລ້ວເນາະ. ໂດຍ. ບ່າວຊຽງມາມື້ເຊົ້ານີ້ບໍ່? ບ່າວ ເພິ່ນບໍ່ເອີ້ນດອກບ່າວຊຽງນະ. ອ້າຍຊຽງ. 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 ໄປຢູ່ພຸ້ນ. ບ່າວຊຽງ. ບ່າວມາຣິໂອນີ້ແມ່ນບ່າວລາວສະຕູດິໂອ ພີ່ນ້ອງເອີຍ. ໄດ້ຊື່ໃໝ່ເບິດເລີຍ ເຂົ້າມາຢູ່ນີ້. ຈຳເຮົາໄດ້ຢູ່ບໍ່? ພາກັນໄປມາເຈີອັນນ່ະ ບ້ານເຮົານີ້ ເຮົາລືມແລ້ວ. ໂອ້ຍ ເມືອກ່ອນເດີຊະ. ໂດຍ. ໂອ້ຍ ເປັນຕານ້ອຍໃຈແທ້ເດ້ບາດນີ້ເນາະ. ມາຫາທ່ຽວທາງຈົນເປັນຮອມ ທີ່ວ່າຈຳຊື່ກັນບໍ່ໄດ້. ຕາຍ ຊ່າງເປັນແທ້ອັນນີ້. ເຮົາລືມແລ້ວ. ຈຳໜ້າເຮົາໄດ້ຢູ່ບໍ່? ຈຳໜ້າເຮົາຈື່. ຮະ? ລືມຊື່. ລືມຊື່. ໂດຍ. ໄດ້ຫຍັງກິນເຂົ້າທ່ຽງມື້ນີ້? ມີອາຫານ. ຮະ? ມີອາຫານ. ມີອາຫານບໍ່? ໂດຍ. ສູ່ຊ່າງເພິ່ນກິນນີ້ໄດ໋. ໂອ້ ປາດຽວ ປານ້ອຍຊ່ຳນີ້. ປານ້ອຍ. ໂດຍ. ເຈົ້າບໍ່ໄປຫາ? ໂດຍ. ປັນກິນ. ໄປຫວ່ານແຫບໍ່? ບໍ່ ໃສ່ມອງ. ໃສ່ມອງ. ໂດຍ. ໃສ່ໃຈໄດ້ແຕ່ມອງນັ້ນແຫຼະເນາະ. ໂດຍ. ໃສ່ມອງໄດ້ທັງປາເນາະ ຖືກຕ້ອງເນາະ. ໂດຍ. ເອົາ ມ່ວນນຳກັນພີ່ນ້ອງເອີຍ. ໂດຍ. ເນາະ ພໍຄາຍຄຽດວ່າຊັ້ນຊະ. ໂດຍ. ພາຂຶ້ນເລາະເບິ່ງດີກວ່າ ຢູ່ເທິງເຮືອນນະ ບໍ່ໄດ້ເຫັນດົນແຫຼະເນາະ. ໄປຂຶ້ນເບິ່ງແດ່ຈັກໜ້ອຍ. ບັນໄດນີ້ ຫັນຂຶ້ນຊີ້ບໍ່ນີ້ ອັນ ແມ່ນ ມາຈັ່ງຊີ້ເນາະ ກາດຂຶ້ນຫັ້ນ ແບບນີ້ກໍຄັກຢູ່ ຟ້າລົງຝົນຕົກກໍຝົນບໍ່ໄດ້ຖືກບັນໄດ. ໂອ້ ໃຫຍ່ເດ້ພີ່ນ້ອງ ບັດພໍຂຶ້ນຮູບຮ່າງແລ້ວເນາະ ຕຶງໆຢູ່ ແນມເບິ່ງມັນບໍ່ແມ່ນວ່າ 5 ຄູນ 7 ເດ້ນີ້ ກວ້າງຈັບ ຫາກແຕ່ວ່າ 5 ຄູນ 7 ແຫຼະພີ່ນ້ອງເອີຍ ແຕ່ວ່າເຮົາແນມເບິ່ງແບບຄືຊິກວ່າຫັ້ນນະ. ຄັກຢູ່ ຄັກຢູ່ ອຶບ ເອີຍ ອຶບ ນີ້ແມ່ນຂຶ້ນມານີ້ເນາະ. ປັນບັນໄດຢູ່ຕົງນີ້ເນາະ. ຄັກແລ້ວ ຄັກແລ້ວ ຄັກແລ້ວ. ໂອ້ ວິວທິວທັດນີ້ກໍງາມ. ເປີດປະຕູໜ້າຕ່າງອອກພີ້ແລ້ວແມ່ນແນມພຸ້ນແລ້ວນີ້. ໂດຍ. ຄັກເລີຍ. ແນມໄປນີ້ເຫັນບໍ່ສວນເຈົ້ານະ? ໂດຍ. ເຫັນຢູ່ບໍ່? ເຫັນຢູ່. ໃສຢູ່ໃສ? ເອົາຊີ້ເບິ່ງຄຳວ່າເຫັນ. ໃສ່ນີ້ ສວນນີ້. ໃສ່ຫຍັງນະ? ນີ້ ເພິ່ນເອີ້ນຫຍັງອັນນີ້? ປະຕູ. ປະຕູ. ໂດຍ. ໂຕນີ້ເດ້ ເພິ່ນເອີ້ນຫຍັງ? ອັນນີ້ ແມ່ນ. ອັນນີ້ນະ ປະຕູຄຸມ. ອັນນີ້ເພິ່ນເອີ້ນວົງກົບມັນນີ້. ວົງກົບ. ວົງກົບ ຫຼືວ່າປະຕູປ່ອງຢ້ຽມໜ້າຕ່າງນັ້ນແຫຼະ. ໂດຍ. ວົງກົບໂຕນີ້ເດີ. ໂດຍ. ຖ້າວ່າເພິ່ນເອົາໃບມັນມາປິດໄວ້ນີ້ ເພິ່ນເອີ້ນບານປະຕູ. ໂດຍ. ບານປະຕູປ່ອງຢ້ຽມ ຫຼືວ່າບານປະຕູໜ້າຕ່າງນັ້ນແຫຼະ. ໂດຍ. ຍັງຢູ່. ເອົາ ດີໃຈນຳພີ່ນ້ອງເນາະ ກໍຖືວ່າເລີ່ມຂຶ້ນໂຕຕັ້ງວົງກົບໃສ່ໄມ້ເສັ້ນຜອກເສັ້ນຜາແລ້ວພີ່ນ້ອງເນາະ. ຂັ້ນຫ້ອງນີ້ ຂັ້ນໄປເອົາຫ້ອງໃດໄວ້? ຂັ້ນຫ້ອງໃດນະ? ຄືຂັ້ນຫ້ອງບ່ອນນີ້. ຂັ້ນບ່ອນຫັ້ນ. ໂດຍ ອັນນີ້ກໍຢູ່ໝົດ. ໃສ ນີ້ເຫຼື ຂັ້ນໄປທາງໃດແດ່? ນອນທາງນີ້ກໍໄດ້. ນອນທາງນີ້ກໍໄດ້. ອັນນີ້ເອົາແຕ່ບໍ່ໄດ້ອັດເລີຍ. ນີ້ເບິ່ງສະບາຍ. ຕົງນີ້ນີ້ຊິເປັນຕົງລະບຽງບ້ານ. ໂດຍ. ໃສ່ລູກຕົງລູກຕິ່ງຊີ້ບໍ່? ໂດຍ. ມານີ້ ມານີ້ ໄປພຸ້ນ ໄປພຸ້ນ. ໂດຍ. ເວົ້າງ່າຍໆ ຂັ້ນແຖວນີ້ນະ ນີ້ເນາະ ຕູ້ເນາະ. ໂດຍ ອັດ ອັດນີ້ ແອ້ມນີ້. ໂດຍ ອັດນີ້ໄດ້. ຄັກແລ້ວຊັ້ນ. ໂອ້ ແຕ່ວ່າຫ້ອງກວ້າງເນາະພີ່ນ້ອງ. ໂດຍ. ຫ້ອງນີ້ບໍ່ແມ່ນ 3 ແມັດພຸ້ນບໍ່ຈັກນີ້. ໂດຍ. ຫ້ອງກວ້າງຫ້ອງໃຫຍ່ຢູ່ດີ ໄດ້ການ ໄດ້ການ. ຕັ້ງຢູ່ພຸ້ນນະແມ່ນປະຕູ ໜ້າຕ່າງນະແມ່ນວົງໜຶ່ງເນາະ. ໂດຍ. ພີ້ວົງໜຶ່ງຊີ້ບໍ່? ໂດຍ. ອັດບໍ່ມີເລີຍ. ໄດ້ເບື້ອງນີ້ລະ ເບື້ອງພຸ້ນກັບເບື້ອງນີ້ ແລ້ວເບື້ອງນີ້ອັດ ອັດເບິດເລີຍບໍ່ທາງນ່ະ? ໂດຍ. ບໍ່ໄດ້ມີໜ້າຕົງໜ້າຕ່າງບໍ່? ບໍ່ມີ. ບໍ່ມີບໍ່? ໂດຍ. ເບື້ອງນັ້ນກັບເບື້ອງນີ້ ເບື້ອງນີ້ເນາະ. ໂດຍ. ເບິ່ງແທກເບິ່ງກ່ອນນະ ຄືຫ້ອງກວ້າງແທ້ພີ່ນ້ອງເອີຍ 3 ແມັດພຸ້ນຈັກ. ຈັບດູຕຸ ຈັບໄປ. ເດີ ເບິ່ງ ຈັກແມັດບັດ ເບິ່ງເປັນບໍ່ຕຸ? ເອົາບໍ່ເປັນ ບໍ່ເປັນ. ນີ້ ນີ້ແມັດໜຶ່ງນີ້ ນີ້ ອັນນີ້ ນີ້ກໍ 2 ແມັດນີ້ ນີ້ ອັນນີ້ກໍ 3 ແມັດນີ້ ນີ້ເດ້. 3 ແມັດເທົ່າໃດນີ້? 3 ແມັດເຄິ່ງ 3 ແມັດ 20 3 ແມັດ 26. ອໍ ຫ້ອງໃຫຍ່ດີ ກວ້າງຄັກປານຫຍັງບາດນີ້ເນາະ. ເບິ່ງເດີຕຸເດີ ເອົາ ເກັບເປັນບໍ່? ເບິ່ງມັນບາດມືເຈົ້າເດີ. ອໍເນາະ ຮຽບຮ້ອຍ ໄດ້ບໍ່? ຍັງດີແຕ່ວ່າໄຟມີພີ່ນ້ອງເນາະ ເຄື່ອງໄມ້ເຄື່ອງມືເພິ່ນກະມີຄົບຫັ້ນນະ. ບັດພໍມຸງແຜ່ນອາລູຊົງອາລູຊິງນີ້ກໍຄັກແລ້ວນີ້. ໂດຍ. ນອນຟັງສຽງຝົນຕົກນີ້ກໍ ໂອ້ຍ ຄັກປານຫຍັງ ໂດຍ ເນາະ. ບັງນີ້ງາມແລ້ວ. ງາມບໍ່? ໂດຍ. ຄັກເນາະຕຸນເນາະ. ຄັກ. ເຮືອນນີ້ກໍບໍ່ໄດ້ງາມ. ສຸດແລ້ວບາດນີ້. ສຸດແລ້ວ. ດີແລ້ວບາດນີ້ ມີເຮືອນຫຼັງໃໝ່ໆງາມໆ. ໂດຍ. ໝູ່ຄູ່ກໍຊິໄດ້ມາຫຼິ້ນມາຫົວນຳບາດນີ້. ໂດຍ. ເນາະ. ໂດຍ. ກໍບໍ່ອາຍໝູ່ລະບາດນີ້. ໂດຍ. ມີເຮືອນຢູ່ກໍໄຄກວ່າບໍ່ມີເດ້ພີ່ນ້ອງເນາະ. ເຂົ້ານ້ຳຊຳປາເຮົາກໍຫາສູ້ຕໍ່ໄປ. ໂດຍ. ຢ່າງໜ້ອຍເຮົາກໍຍັງມີເຮືອນຢູ່ເນາະຕຸນເນາະ. ໂດຍ. ມີທີ່ຊຸກຫົວນອນກໍໂອເຄລະພີ່ນ້ອງເນາະ. ທີ່ເຫຼືອເຮົາກໍໄປທຳງານທຳການຄືເກົ່າ ເພິ່ນຈ້າງຫຍັງເຮົາກໍໄປ. ໂດຍ. ເນາະ ພໍໄດ້ຢາກໄດ້ກິນເນາະ. ໂດຍ. ນັ້ນແຫຼະ. ແມ່ນ. ໄດ້ຊານກໍໄດ້ຫາເຂົ້າຫາໝາກເຂືອ ໝາກເຜັດກິນ. ໂດຍ. ໄດ້ໜ້ອຍດຽວກິນໜ້ອຍດຽວ ໄດ້ຫຼາຍກິນຫຼາຍ. ໂດຍ. ໄດ້ຢູ່ເຮືອນເຮັດຫຍັງບໍ່ໄດ້ກິນຫຍັງ. ໄປຊັ້ນລົງບາດນີ້ຂ້າງລ່າງພຸ້ນລະຕູ້ເອີຍ. ໂດຍ. ພີ່ນ້ອງເພິ່ນກໍ ໂອ້ຍ ຂຶ້ນໄປຢ່າລືມໄປຫາພໍ່ຕູ້ອາເລຍນີ້ເດີວ່າຊັ້ນ. ໂດຍ. ເພິ່ນຢາກເຫັນວ່າຊັ້ນ. ໂດຍ. ເບິ່ງແລ້ວມີຄວາມສຸກນຳ FC ເພິ່ນກໍໄດ້. ໂດຍ. ໄດ້ຫົວເລາະໄດ້ຍິ້ມນຳເຈົ້າເດ້. ໂດຍ. ເຈົ້າພາຫົວເພິ່ນກໍຫົວ. ໂອ້ຍ ເຮົາເປົ່າແບບເຈົ້າມາປຶບ ມາແຕ່ໂພດ ໂອ້ຍ ອ້າຍເຮົາແລະນ້ອງເຮົາ ມາ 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 ມາ. ເຮັດນອນຢູ່ນີ້ເລີຍເມື່ອຍ. ໄປທາງໃດກໍນອນເຮືອນເຮົາກ່ອນ. ເມື່ອຍ ກໍເລີຍກິນເຂົ້າ ໂອ້ຍ ລຽກເອີຍ ເຮົາກິນເຂົ້າ ເອົາ ກິນເລີຍ ກິນເລີຍ. ມັນມີອາຫານກິນ. ໂດຍ. ກໍເບິ່ງຕົນເຮົາລ້ຽງໄກ່ໄດ້ໄກ່ກິນ ເຮົາບໍ່ໄດ້ແນວນັ້ນແນວນີ້ດອກ. ເຮືອນເຈົ້າດອກຄືເຮືອນເຮົາດອກ. ໂດຍ. ເຮັດສະບາຍ. ທີມງານເຮົາມາລະ ມາແວະລະ ແມ່ນມາເມື່ອຍລະ ໃຫ້ມານັ່ງມາຫຼິ້ນມາຫົວ. ໂດຍ. ມານອນກໍໄດ້ແມ່ນບໍ່? ນອນກໍໄດ້. ເຊົາເມື່ອຍເຊົາມີແຮງລະ ຈັ່ງຄ່ອຍໄປຕໍ່. ໂດຍ. ຂອບໃຈຫຼາຍໆເດີ. ໂດຍ. ໄປ ບາດນີ້ລົງຕູ້ເອີຍ ອາກາດມັນຮ້ອນ ຝົນຈັກໜ່ອຍ ຝົນນຳລົງມານີ້ກໍເອົາອີກແລ້ວນີ້. ໂອ້ຍ ນີ້ແຫຼະ ບັນໄດກໍແມ່ນຢູ່ໝ່ອງນີ້ແຫຼະ ເບິ່ງນີ້ ຕາມເບິ່ງຮູບຮ່າງເພິ່ນເຮັດນີ້ ລົງໄປນີ້ ລົງນີ້ພີ່ນ້ອງເອີຍ ເຮັດຢູ່ໝ່ອງນີ້ ເພິ່ນເຮັດແຊັກອອກມານີ້ເນາະ ກໍຖືວ່າປົກຫຼັງຄາໃນສ່ວນນີ້ ແລ້ວກະບັນດົງບັນໄດເນາະ ມັນກະຟ້າລົງຝົນບໍ່ຖືກ ຄັກຢູ່ ເຮັດແບບຊີ້ກໍໄດ້ ໃນໝວດແບບໃໝ່ເນາະ. ໄດ້ການ ໄດ້ການ ໂອ້ ອາກາດຮ້ອນແທ້ໆເນາະ ຕຽມຊິເຂົ້າການລະບາດນີ້ເນາະ ໜຶ່ງ ສອງ ສາມ ສີ່ ຖ້າຈັກໜ່ອຍເດີ ໂດຍ ໄປເອົາເຄື່ອງດື່ມມາໃຫ້ກ່ອນເດີ. ໂອ້ຍ ອາລົມດີເພິ່ນເດ້ ຄັກຢູ່ເນາະ ພີ່ນ້ອງເອີຍ ງາມ ຕຶງໆຢູ່ ປ້າໂທ້ ໃຫຍ່ອີ່ຫຼີ. ດຽວບ່າວຕູນເອົາເຄື່ອງດື່ມຊູກຳລັງໃຫ້ເພິ່ນກ່ອນ ອາກາດຮ້ອນໆຈັ່ງຊີ້ ຂອງຝາກມາຕ້ອນມາຝາກເນາະ. ຮ້ອນແທ້ໆ ໄດ້ເພີ່ມແລ້ວບໍ່ມື້ນີ້? ເພີ່ມແລ້ວເນາະ. ໂອ້ຍ ເພີ່ມຫຼາຍມັນຊິນອນຫຼັບຢູ່ບໍ່ຊ່າງ? ນອນຫຼັບກໍນອນເຝົ້າຢູ່ທີ່ນີ້ແຫຼະ. ຄັກ ໆ ໃຫ້ເຝົ້າຢູ່ເຮືອນມັນເລີຍ. ນອນບໍ່ຫຼັບກໍແມ່ນໃຫ້ເຝົ້າຢູ່ນີ້ເລີຍແມ່ນບໍ່? ເຝົ້າຢູ່ນີ້ເລີຍ. ຖ້າຟ້າລົງຝົນຕົກເຮັດຈັ່ງໃດຊັ້ນ? ອ້າວ ບໍ່ໄດ້ປັບນອນຢູ່ນີ້ເລີຍ. ຖ້າຝົນບໍ່ຕົກເດືອນແຈ້ງໄຕ້ໄຟໃສ່ເລີຍຊິບໍ່? ໂອ້ຍ ໂອ້ຍ ຢາກໃຫ້ແລ້ວເນາະ. ໂດຍ ໂດຍ. ຂີ້ຝຸ່ນບໍ່ນີ້? ໂອ້ຍ. ກິນແລ້ວບໍ່ເຈົ້ານະ? ເອົາ ກິນແລ້ວວານນີ້ ວານ ໂອ້ ຕັ້ງແຕ່ມື້ວານນີ້ພຸ້ນ. ໂດຍ. ມື້ນີ້ກໍກິນໃໝ່ຊັ້ນເດີ ມື້ນີ້ເດີ. ເອົາ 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 ກິນນີ້ກິນແລ້ວໄດ້ຫວານ. ຮະ? ໂອ້ ກິນນີ້ແນ່. ແມ່ນບໍ່? ໂອ້ ກິນມື້ກີ້ນີ້. ໂອ້ ເອົາ ມັນວ່າຫວານນີ້ໄດ້. ເອົາ ໂດຍ ໂດຍ ໃຊ້ອ້າຍເພິ່ນໄປທາງໃດລະ? ພຸ້ນເນາະ ກຳລັງໄປຊິງຊ່ອງ. ເອົາ ຝາກໄປໃຫ້ລາວແດ່. ອັນວ່າເຮົາຖາມກ່ອນບັດນີ້ ຖ້າສົມມຸດວ່າແລ້ວ ອັນວ່າ ກະວ່າມື້ໃດແລ້ວນີ້? ເອົາ ປະມານ 2 ທິດນີ້ແຫຼະ. ປະມານ 2 ທິດ. ແມ່ນ. ຊິເບິດເດືອນພໍດີເດ້ນີ້ເນາະ. ແມ່ນ ເດືອນພໍດີ. ຖ້າວ່າແລ້ວນີ້ມີວຽກໃສຕໍ່ແດ່? ບໍ່ມີແລ້ວ. ຍັງບໍ່ມີ. ຍັງຄາວຽກຢູ່ເຮືອນໃນຄອບຄົວເຮົາເອງນັ້ນແຫຼະ. ຈົບໂຕນີ້ລະແມ່ນເຮັດວຽກເຮືອນກ່ອນ. ແມ່ນ ມີແຕ່ ລ້ຽງຄອບຄົວກ່ອນເນາະ. ແຕ່ວ່າເຮັດເຮືອນເຮັດຊານນີ້ບໍ່ມີແລ້ວ. ບໍ່ມີແລ້ວ. ໂອເຄຊັ້ນພີ່ນ້ອງເອີຍ ມີແຕ່ວ່າດຽວໃຫ້ລໍແລ້ວທາງນີ້ກ່ອນ ແລ້ວຈັ່ງວ່າກັນອີກເທື່ອໜຶ່ງເນາະ. ຮະ? ທາງໃດອີກ? ກໍຈັ່ງວ່າກັນ ຖາມເບິ່ງກ່ອນແຫຼະເນາະ. ຫ້ອງນີ້ກໍກວ້າງຄັກເນາະ. ກວ້າງເລີຍ 3 ແມັດປາຍ 3 ແມັດ 20 ພຸ້ນບໍ່ ມື້ກີ້ນີ້. ໂອ້ ບາງເຮືອນເຫັນບໍ່ ເຮືອນນ້ອງນ້ຳ ກັບວ່າເຮືອນນ້ອງໄຊ ຄືວ່າເຮືອນນ້ອງນ້ຳໃຫຍ່ກວ່ານ້ອງໄຊ. ເຂົາວ່າ 6 ຄູນ 9 ກັນ ຈັກເຂົາແທກແບບໃດ. ແຕ່ວ່າເຮັດເຮືອນເຮົາກໍ 5 ຄູນ 7 ລະ 5 ຄູນ 7 ເຕັມໃຫ້ແທກເລີຍ. ໂດຍ ຕ້ອງໄດ້ລື່ນອີກ. ບາງຊ່າງມັນ ບັນໄດນີ້ເຂົາກໍໄລ່ໝົດເລີຍເດ້. ນັ້ນແລ້ວກໍວ່າ 5 ຄູນ 7 ລະໄລ່ທັງນັ້ນເລີຍ ເຈັດ ລວມເລີຍ ລວມເລີຍກໍ ແຕ່ອ້າຍເບິ່ງນະ. ເອົາສະເພາະໂຕເຮືອນ. ຖ້າວ່ານັ້ນຍື່ນອອກແລ້ວແມ່ນບວກເພີ່ມໄປຫັ້ນ ບວກເພີ່ມ. ແລ້ວເຮົາກໍບໍ່ໄດ້ ໂດຍ ແບບນັ້ນແຫຼະ ຜູ້ໜຶ່ງເຂົ້າໃຈຜູ້ໜຶ່ງ ຜູ້ໜຶ່ງຊ່ວຍຜູ້ໜຶ່ງ ເນາະ. ອັນນີ້ກໍ ໂອ້ ເຮືອນພໍ່ຕູ້ນີ້ເຮົາກໍເສຍຫຼາຍ ບໍ່ເຫັນບໍ່ ລາວລົງນັ້ນບໍ່? ສະເພາະຈັກສະຫວ່ານນີ້ໝົດສອງໜ່ວຍສາມໜ່ວຍ. ເປັນແນວເດີ ແຕ່ວ່າພໍ່ຕູ້ເຈົ້າບໍ່ໄດ້ບະບໍ່ ບໍ່ໄດ້ຂອບເຈົ້າຖິ່ນເຈົ້າທ່ານບໍ່? ມີຄູ່ໜຶ່ງໜ່ວຍໜຶ່ງເລີຍຈັກສະຫວ່ານ ເຈາະນີ້ນະ. ແມ່ນ ຄູ່ນີ້ກໍຕາຍ ຄູ່ນີ້ກໍຕາຍ. ຊື້ໃໝ່ອີກສາມໜ່ວຍ ບ້າວ່າ ໝົດ 4 ລ້ານປາຍ ຊິວ່າຊື້ນີ້ ຂາດທຶນເລີຍຮອບນີ້. ແມ່ນ ຈຶ່ງໂທຖາມວ່າ ເພິ່ນມາມື້ໃດເນາະ ມີງົບແລ້ວບັດນີ້. ໝົດເງິນແລ້ວ ຊິທ່ຽວໄປທ່ຽວມາ ຊື້ນ້ຳມັນນ້ຳໝອກອີກ ຊື້ຈັກອີກ ໂອ້ ຕາຍແລ້ວບັດນີ້. ໂອ້ ຖືວ່າ ຊ່ວຍອີ່ຫຼີວ່າ ເຮັດເຮືອນພໍ່ຕູ້ນີ້ ໂອ້ ພໍ່ຕູ້ບໍ່ໄດ້ຂອບເຈົ້າຖິ່ນເຈົ້າທ່ານ ຊ່າງແຫຼ ເສຍທາງເຮົາບັດນີ້ ຊ່າງແຫຼຈົນເດີຍປາກເລີຍ. ໃຈຮ້ອນຊື່ໆ. ໄມ້ກໍຄືວ່າບໍ່ໄດ້ແຂງ ຊິແຂງຫຍັງໄດ້ໄມ້ນີ້? ໄມ້ກໍໄມ້ເນື້ອອ່ອນນີ້ເນາະ. ສະຫວ່ານເຈາະແລ້ວບັດຫັກບໍ່? ບໍ່ໄດ້ຫັກ ມັນຕາຍເລີຍ ຕາຍເລີຍ ຊົດເລີຍ ຊົດກໍຕາຍ ນຳໃຊ້ບໍ່ໄດ້ ໄປຊື້ມາຕົວໃໝ່. ເອົາຕົວໃໝ່ກໍຄືເກົ່າ ໄປຢືມຂອງໝູ່ອີກ ກໍຄືເກົ່າ ຄືເກົ່າ ແລ້ວກໍຂາດປຸດໆ ຕາຍມັນເລີຍ ໂອ້ ຕາຍ. ເອົາຖາມມາຂອງໄທ ຊື້ຂອງໄທ ຖາມເບົາລະ ຖາມລາວວ່າໃຫ້ຈະທຳໃຫ້ເດີ ຕິດຕໍ່ໃຫ້ ອັນໃດກໍຊື້ເລີຍແຕ່ ອໍ ເລື່ອງຂອງຈີນຂອງຫວຽດກໍເຮົາກໍນຳໃຊ້ຕະຫຼອດຜ່ານມານີ້. ກໍຄືບໍ່ເປັນຫຍັງ ເພລະສາມຫຼັງສີ່ຫຼັງຂຶ້ນໄປ ຈັ່ງຊິເພ ຈັ່ງຊິເພ. ແຕ່ອັນນີ້ຊື້ມາໃໝ່ໆ ຍິງ ຊື້ມາໃໝ່ໆໂລດ ມັນເບິ່ງເກັດເບິ່ງຫຍັງນັ້ນແຫຼະ ຢູ່ໃນເຮືອນເພິ່ນນີ້ແຫຼະ ນຳແຕ່ເກັດນຳຫຍັງ. ສາເຫດທີ່ມັນຕາຍໄດ້ເລີຍນີ້ເປັນຍ້ອນຫຍັງຊະ? ກໍຄິດວ່າເພິ່ນບໍ່ຂອບເຈົ້າຖິ່ນເຈົ້າທ່ານນີ້ແຫຼະ. ຕົກໃຈ ຕົກໃຈ. ມັນກໍເວົ້າເລື້ອຍໆ ເຮັດຫຍັງເນາະ. ຜີທ້ວງບໍ່ຄືຄົນທ້ວງເລີຍເນາະ. ຖາມນ້ອຍ ເດ້ຄືເຮົາ. ໂອ້ຍເນາະ ທຳມະດາກໍໜ່ວຍໜຶ່ງກໍຊື້ ໜ່ວຍໜຶ່ງກໍປອດໄພກໍໄຄແນ່. ທີສອງ ທີສາມ ສີ່ຫ້າຫຼັງ. ຖືວ່າບໍ່ທຳມະດາເດ້ສານີ້ເນາະ. ມີແຕ່ນີ້ເຈາະນີ້ ເຈາະແຄ່ໃສ່ນັອດນີ້ນະ. ແມ່ນ ຕາຍເຊີຍ ຄູ່ໜຶ່ງ ອັນໜ່ວຍໜຶ່ງເລີຍ. ປາ ຄູ່ໜຶ່ງ ໜ່ວຍໜຶ່ງ ສາມຄູ່ນີ້ກໍສາມໜ່ວຍ ຕາຍ ເວົ້າແບບນີ້. ມັນກໍທ່ຽວແຕ່ອັນຊື່ອັນ ຄົນນີ້ທ່ຽວມືເຂົາຈັກຍໍນັ້ນກໍໜ່ວຍໜຶ່ງ. ຖ້າແບບຈັກຍໍເຮົາບໍ່ທັນເດ້ ສອງໜ່ວຍແລ້ວຕາຍແລ້ວ ຝົນຕົກແນ່ເຮົາບໍ່ຈົບ ບໍ່ມີເສົາອີກ. ໂອ້ຍ ໂພດໂພ. ເຂົານັ້ນກໍ ໂອ້ ເບິ່ງ ຕາຍແລ້ວ ສຸດແລ້ວຊັ້ນເນາະ. ຂອບໃຈ ຂອບໃຈ. ໂດຍ ໂດຍ ເອົາເດີ ເດີ ເດີ ຊື້ມາຝາກຢູ່ຄົນລະກວດຄົນລະແກ້ວເນາະ. ໂດຍ ໄປ ບັດນີ້ເຮົາບໍ່ລົບກວນແລ້ວບັດນີ້ເດີ. ເຮັດວຽກເຮັດງານຕໍ່ຊະ. ແມ່ເຖົ້າທັງເວົ້າໄລ່ກໍຢູ່ດີມີແຮງບໍ່ ເບິ່ງຢູ່ຄລິບໄປໂຮງໝໍ ລາວວຽດ. ໄຄແນ່ໜ້ອຍໜຶ່ງ ເພິ່ນກໍໄດ້ມາແລ້ວ ຈັ່ງວ່າເບິ່ງອາການ. ຈະເປີດ ບໍ່ໄລ່ວ່າເລີຍມາແລ້ວ. ວ່າຢູ່ໂຮງໝໍລາວວຽດ ຈີໂນ່ຢູ່ເດີ ຂຶ້ນມາເມື່ອວານເຮົາກໍໄດ້. ໂດຍ ມີບັນຫາແລ້ວທາງພຸ້ນ. ໄປພີ່ນ້ອງເອີຍ ທາງອ້າຍເພິ່ນກໍເຂົ້າການຕໍ່ເນາະ. ຕຽມໃສ່ເສັ້ນຜອກເສັ້ນຜາ ຕັ້ງວາງ ຕັ້ງວົງກອກວົງກົບເນາະ. ຖືວ່າຄວາມຄືບໜ້າກໍຫຼາຍພີ່ນ້ອງເອີຍ ມື້ນີ້ກໍເຕີບໜຶ່ງລະ ສາມຄົນມີແຕ່ຜູ້ເປັນ ໄຄຢູ່ດອກ ໄວຢູ່ເນາະ. ໄປພີ່ນ້ອງ ຂອບບຸນຂອບຄຸນຫຼາຍໆ ທັງບ່າວຕູນກໍໄດ້ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ຂອບບຸນຂອບຄຸນຫຼາຍໆ ທີ່ເຂົ້າມາຕິດຕາມ ແລະ ຮັບຊົມຄລິບ ແລະ ເປັນກຳລັງແຮງໃຈເບິ່ງຄລິບໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເນາະ. ສຳລັບຄລິບນີ້ບ່າວຕູນຈົບລົງໄປພຽງສ່ຳນີ້ກ່ອນ ຢູ່ດີມີແຮງ ພົບເຈີກັນຄລິບໜ້າພີ່ນ້ອງ. ສຳບາຍດີເດີພີ່ນ້ອງເດີ.